ເກີດເຫດດິນຊຸດໂຕ ຫຼືວ່າດິນຍຸບໂຕຄັ້ງໃໝ່ທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ. ຈາກເຫດການໃນຄັ້ງນີ້ມີຜູ້ສູນຫາຍສີ່ຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການດິນຊຸດໂຕ ຫຼືວ່າດິນຍຸບໂຕຄັ້ງໃໝ່ທີ່ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງເປັນຄັ້ງທີຫ້າສຳລັບດິນຊຸດໂຕ. ດຽວເຮົາຈະເປີດຄລິບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຕົວນີ້ກັບຕົວນັ້ນຕົວໃດກວ້າງ? ຕົວນີ້ກວ້າງກວ່າໝູ່ ກວ້າງກວ່າໝູ່ແລ້ວ ຕົວນີ້ ແນວດຽວກັນເລີຍເນາະ ແນວດຽວກັນ. ໂອ້ ທໍ່ນາຍແດງ ນາຍແດງນາໄຮ່ໜຶ່ງ. ໂອ້ ອັນນັ້ນ ຊູມ. ປິດກັ້ນໄວ້ເລີຍນີ້ ບໍ່ໃຫ້ເຂົ້າເລີຍ ທ່ຽວທາງກໍບໍ່ໄດ້. ໂອ້ຍ ຖ່າຍຢູ່ນະ. ໂອ້ຍ ເຫັນໄປຈອດລົດ ໄປໄດ້ບໍ່ນີ້? ເອີ ໄປຈອດຈັ່ງໃດ? ໄປໄດ້ແລ້ວເນາະ ໄປບໍ່ໄດ້ລີ ພຸ້ນເຂົ້າພຸ້ນ ວາງປາບຊຽນແລ້ວນະ. ອັດແລ້ວ. ເອົາ ຖ່າຍດີໆ. ໂອ້ຍ ເປັນແລ້ວເບິ່ງເນາະ. ໂອ້ ລຸກບ່ອນໃດລະ? ແຄມຈີນນະຢູ່ພຸ້ນ ແລ້ວມັນມາລຸກຢູ່ພີ້. ຄົນມາເບິ່ງຫຼາຍເນາະ. ປານບຸນເລີຍ ຄົນມາເບິ່ງດິນລຸກ. ພຸ້ນແຫຼະ ຖຽງຢູ່ພຸ້ນນະ ມັນຂຽວໆ ດ່າງເຂົາລັດ ເຂົາບໍ່ໃຫ້ເຂົ້າ. ເສືອຢູ່ໃນ. ມາລັ່ນຕະຫຼອດນະ. ມີໄກແລ້ວເດ້ພໍ່. ເມື່ອຄືນນີ້ກູຍັງຢູ່ ຢູ່ຫັ້ນຫວາ ລົດຈັກລຸງຫືດກໍລົງ. ເອີ ລົດຈັກລຸງຫືດອີກ ຄັນມັນ ໂອ້ ລູກຫັ້ນນະ ສີແດງຫັ້ນຫວາ? ເອີ ລາວຊື້ໃໝ່ເວັບ 100 ແລ້ວນະ. ໂອ້ ສົມພໍແມ່ອີເກວ່າເວັບ 100 ລຸງຫືດກໍລົງຫັ້ນວ່າຊັ້ນ. ໂອ້ ສຽງເມື່ອກີ້ນີ້ແມ່ນຫວາ? ຟັງສຽງ ສຽງເມື່ອກີ້ນີ້ລົງອີລະທຶມ ອີລະໄປເມືອ ລີໄປເປັນລີ ໄກຢູ່. ສຽງລົດຍັງສຽງດິນນີ້ລະ ສຽງດິນ. ດີແລ້ວມັນຖືກແລ້ວ ແລ່ນໜີລະ ໄປ ໄປລີເມືອ ຢ້ານ. ຕ່ຳກວ່າ 20 ແມັດແລ້ວ. ຕານຢືນຢູ່ນຳກີ້ນີ້ລະວ່າ ລູກມັນເປັນ 100 ລະ ລົງເປັນ 100 ແມັດພຸ້ນລະ. ມັນຍຸບຕະຫຼອດ ແຮງ ແຮງມັນ ຕາກໍຈະແຮງ ແລ້ວຄືຫູໜູນີ້. ເອີ ແຕ່ວ່າມັນກໍທີ່ນັ້ນຢູ່ນຳໂກນຫົວນັ້ນນະ ມັນເປຽກ ຟ້າລົງດຶ້ມ ດຶ້ມ ດຶ້ມ ເໝືອນຟ້າຮ້ອງ. ບໍ່ໄດ້ຍິນສຽງອັນນັ້ນ ຄືມັນໂກນນີ້ນະ. ແລະທີ່ຜ່ານໄປກໍເປັນຄລິບຕົ້ນເລື່ອງທີ່ກຳລັງເປັນກະແສໃນປັດຈຸບັນ, ເຊິ່ງວ່າຖືກແຊກັນຫຼາຍໃນໂລກໂຊຊຽວ, ໂດຍສະເພາະແຟນເພຈຂ່າວຕ່າງໆ, ເຊິ່ງມີຜູ້ຄົນໃຫ້ຄວາມສົນໃຈເປັນຈຳນວນຫຼາຍ. ເຊິ່ງໃນລາຍລະອຽດຂອງຂ່າວໄດ້ມາຈາກແຟນເພຈໂທລະໂຄ່ງ. ໃນເວລາປະມານ 2 ໂມງກາງຄືນຂອງວັນທີ 2 ມັງກອນ 2026 ທີ່ຜ່ານມາ, ເກີດເຫດດິນຊຸດໂຕ ຫຼືວ່າຍຸບໂຕ ເປັນບໍລິເວນກວ້າງຫຼາຍແມັດ ແລະ ເລິກຫຼາຍແມັດ ຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ເຮັດໃຫ້ມີຜູ້ສູນຫາຍທັງໝົດສີ່ຄົນຈາກເຫດການໃນຄັ້ງນີ້. ເຊິ່ງຕອນນີ້ກຳລັງເປັນຂ່າວທີ່ກຳລັງມາແຮງ ແລະ ໄດ້ຮັບຄວາມສົນໃຈຈາກປະຊາຊົນຈຳນວນຫຼາຍທັງໃນປະເທດ ແລະ ນອກປະເທດ, ພ້ອມທັງຮຽກຮ້ອງໃຫ້ພາກສ່ວນທີ່ກ່ຽວຂ້ອງຕ້ອງເລັ່ງໃຫ້ການຊ່ວຍເຫຼືອດ່ວນ ແລະ ກໍພ້ອມຫາສາເຫດສຳລັບລາຍລະອຽດທີ່ມາແທ້ຈິງຂອງການຍຸບຕົວຂອງດິນ ເພື່ອທຳການແກ້ໄຂໃຫ້ມັນຕົງຈຸດ ແລະ ກໍມີປະສິດທິພາບ. ເພາະວ່າການຍຸບຕົວຄັ້ງນີ້ມັນບໍ່ແມ່ນເທື່ອທຳອິດ, ເພາະກ່ອນໜ້ານີ້ກໍເຄີຍເກີດເຫດດິນຍຸບຕົວຢູ່ເຂດບ້ານດັ່ງກ່າວມາແລ້ວ. ບໍລິເວນທີ່ວ່າຍຸບຕົວເນື້ອທີ່ລວມໆກັນກໍຄື 120,000 ຕາແມັດ, ເຮັດໃຫ້ປະຊາ ຊົນໄດ້ຮັບຜົນກະທົບຈຳນວນ 19 ຄອບຄົວ ແລະ ຍັງມີເນື້ອທີ່ສ່ຽງບໍລິເວນໃກ້ຄຽງອີກ 350,000 ຕາແມັດ. ນະປັດຈຸບັນ ປະຊາຊົນທີ່ອາໄສຢູ່ໃນພື້ນທີ່ດັ່ງກ່າວ ແມ່ນອາໄສຢູ່ຢ່າງຫວາດລະແວງ ແລະ ບໍ່ຮູ້ດິນຈະຊຸດໂຕ ຫຼືວ່າຍຸບໂຕອີກຕອນໃດ ເວລາໃດ, ເຊິ່ງຊີວິດ ແລະ ກະຊັບສິນກຳລັງຕົກຢູ່ໃນອັນຕະລາຍ ເພາະວ່າດິນຍຸບໂຕແຕ່ລະຄັ້ງເປັນບໍລິເວນກວ້າງ ແລະ ເລິກຫຼາຍແມັດ. ຕາມການສັນນິຖານເບື້ອງຕົ້ນຂອງຊາວເນັດທີ່ເຂົ້າມາສະແດງຄວາມຄິດຄວາມເຫັນ ສ່ວນໃຫຍ່ບອກວ່າອາດຈະເກີດຈາກການຂຸດແຮ່ໃຕ້ດິນໃນບໍລິເວນດັ່ງກ່າວ ເພາະວ່າມີການສຳປະທານເພື່ອຂຸດຄົ້ນແຮ່ໂປຕາສຂອງບໍລິສັດຕ່າງຊາດ. ເຊິ່ງການຍຸບໂຕຂອງດິນໃນຄັ້ງກ່ອນກໍຍັງບໍ່ໄດ້ຮັບຜົນສະຫຼຸບທີ່ຊັດເຈນວ່າເກີດຈາກບັນຫາ ຫຼືວ່າສາເຫດອັນໃດ ແລະ ມີວິທີການແກ້ໄຂແບບໃດ ເພື່ອການຮັບມືກັບການຍຸບໂຕຂອງດິນແບບມີປະສິດທິພາບ ແລະ ຮັບປະກັນຄວາມປອດໄພຂອງຊາວບ້ານໃນພື້ນທີ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ຫຼືວ່າພື້ນທີ່ໃກ້ຄຽງ, ເພາະວ່າຕອນນີ້ມີຫຼາຍຄົນສະແດງຄວາມເປັນຫ່ວງຫຼາຍໃນເລື່ອງຂອງຄວາມປອດໄພ, ເພາະວ່າພື້ນທີ່ຍຸບບໍ່ແມ່ນສະເພາະໃນທີ່ທຳກິນ ຫຼືວ່າການກະເສດເທົ່ານັ້ນ, ແຕ່ມັນເກີດຂຶ້ນໃນເຂດຊຸມຊົນທີ່ມີຄົນອາໄສຢູ່ຢ່າງໜາແໜ້ນ. ຂ່າວນີ້ຍັງບໍ່ມີພາກສ່ວນໃດອອກມາຢັ້ງຢືນ ຫຼືວ່າຢືນຢັນຂໍ້ມູນທີ່ຊັດເຈນ. ສ່ວນໃຫຍ່ຈະເປັນພຽງເພຈຂ່າວຕ່າງໆອອກມາໃຫ້ຂໍ້ມູນເບື້ອງຕົ້ນທີ່ຍັງບໍ່ທັນໄດ້ມີຂໍ້ມູນທີ່ຖືກຕ້ອງ ແລະ ຊັດເຈນ 100%. ຕອນນີ້ຍັງລໍຖ້າທາງການເນາະ, ກໍຄືຢັ້ງຢືນຈາກທາງການ ແລະ ກະແຫຼ່ງທີ່ເຊື່ອຖືໄດ້ເນາະ, ກໍຄືໃຫ້ທຸກຄົນລໍຖ້າເສບຂ່າວຈາກສື່ທາງການເປັນຫຼັກ ຫຼືວ່າສື່ທີ່ສາມາດເຊື່ອຖືໄດ້. ຖ້າວ່າມີຄວາມຄືບໜ້າກ່ຽວກັບເລື່ອງນີ້ ທາງລາຍການຂອງເຮົາຈະນຳສະເໜີເພີ່ມຕື່ມເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນ. ຄືຕອນນີ້ຫຼາຍຄົນຮູ້ແລ້ວວ່າເກີດດິນຍຸບ, ເລື່ອງເກີດດິນຍຸບນີ້ເກີດຂຶ້ນແນ່ນອນແລ້ວເນາະ, ເພາະວ່າມີຮູບມີຫຍັງອອກມາຊັດເຈນແລ້ວ. ໜ້າເຫັນໃຈຄົນທີ່ວ່າຢູ່ໃນພື້ນທີ່ເນາະ, ຢູ່ກັນຢ່າງຫວາດລະແວງ, ເພາະວ່າໃນປັດຈຸບັນຫຼາຍຄົນກໍສະແດງຄວາມຄິດເຫັນເຂົ້າມາທາງລາຍການຂອງເຮົາວ່າຢາກໃຫ້ມີການຊ່ວຍປະຊາສຳພັນເນາະ, ເພາະວ່າຕອນນີ້ກໍຄືຢູ່ຢ່າງຫວາດລະແວງ ຢ້ານດິນມັນຍຸບ, ເພາະວ່າມັນບໍ່ໄດ້ເກີດສະເພາະແຕ່ຢູ່ທົ່ງໄຮ່ທົ່ງນາຄືກັບເມື່ອກ່ອນ, ເພາະວ່າມັນເກີດໃນທີ່ຊຸມຊົນ. ຈັກມັນຊິເກີດຕອນໃດອີກ ແລະ ກໍຄາດເດົາບໍ່ໄດ້ວ່າມັນຈະຍຸບຈຸດໃດເນາະ, ຄືແຕ່ລະເທື່ອແຕ່ລະອັນນັ້ນກໍຄືກຳນົດບໍ່ໄດ້ວ່າມັນຈະຍຸບເວລາໃດ. ສ່ວນໃຫຍ່ມັນກໍຈະມັກຈະຍຸບໃນເວລາກາງຄືນ ແລະ ກໍເປັນເວລາທີ່ຜູ້ຄົນກຳລັງນອນຫຼັບ ແລະ ກໍບໍ່ມີສະຕິເນາະ, ສະນັ້ນຈຶ່ງເຮັດໃຫ້ເກີດຜົນເສຍຫາຍດັ່ງກ່າວ. ຄືໃນຄັ້ງນີ້ກໍສູນຫາຍໄປຕັ້ງສີ່ຄົນເນາະ, ແບບນີ້ອັນຕະລາຍ ແລະ ກໍວອນໜ່ວຍງານທີ່ກ່ຽວຂ້ອງເຂົ້າໄປແກ້ໄຂບັນຫາດ່ວນໆເນາະ. ຄັນວ່າເປັນແບບນີ້ໄປເລື້ອຍໆ ເຊື່ອວ່າມັນກໍຊິມີຄົນຈຳນວນຫຼາຍເນາະ ທີ່ຈະພະຍາຍາມຍ້າຍອອກຈາກພື້ນທີ່ດັ່ງກ່າວ ເພາະວ່າເປັນຫ່ວງເລື່ອງຂອງຄວາມປອດໄພໃນຊີວິດ ແລະ ຊັບສິນຂອງຕົນເອງເນາະ. ເຊິ່ງວ່າເລື່ອງນີ້ຖືວ່າເປັນສິ່ງທີ່ໜ້າເຫັນໃຈ, ແຕ່ເຮົາກໍເຮັດຫຍັງບໍ່ໄດ້ເນາະ, ກໍຄືຕ້ອງອາໄສພາກສ່ວນທີ່ກ່ຽວຂ້ອງເພິ່ນເຂົ້າໄປກວດກາລະອຽດວ່າມັນເກີດຈາກບັນຫາໃດແທ້. ເພາະວ່າຕອນນີ້ຫຼາຍຄົນພຸ່ງເປົ້າໄປໃສ່ເລື່ອງຂອງການຂຸດຄົ້ນແຮ່ໃຕ້ດິນຫຼາຍກວ່າເນາະ, ແລ້ວກະຍັງບໍ່ມີຂໍ້ສະຫຼຸບຢ່າງເປັນທາງການຈາກທາງການວ່າຊັ້ນຊະເນາະ, ຕ້ອງລໍຖ້າເພີ່ມເຕີມ. ຄັນວ່າມີຄວາມຄືບໜ້າ ທາງລາຍການເຮົາກໍຈະນຳສະເໜີເພີ່ມເຕີມໃຫ້ຮູ້ນຳກັນເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ເລື່ອງຂອງການວິເຄາະ ເລື່ອງຂອງການທູດນ້ຳນິ່ງໄຫຼເລິກຂອງລາວເຮົາ ກ່ຽວກັບເລື່ອງຂອງລັດຖະບານຂອງອາເມລິກາ ທີ່ມີການບລັອກ ຫຼືວ່າຂຶ້ນແບລັກລິສ ການອອກວີຊາຂອງລາວ ຫຼືວ່າຄົນລາວທຸກຄົນທີ່ຈະເດີນທາງເຂົ້າໄປສະຫະລັດອາເມລິກາໃນຊ່ວງນີ້ ຫຼືວ່າການສົ່ງໂຕນັກໂທດ ຫຼືວ່າຜູ້ທີ່ຖືກເນລະເທດຈາກສະຫະລັດອາເມລິກາກັບມາລາວເຮົາເນາະ. ເຊິ່ງວ່າຕອນນີ້ລັດຖະບານເຮົາກໍຄ່ອນຂ້າງທີ່ຈະນິ່ງ, ເຊິ່ງເຮົາຈະເອົາເນື້ອຂ່າວມາຈາກແຟນເພຈ ກໍຄື Media Laos ເນາະ ທີ່ວ່າເພິ່ນເອົາລົງ, ເພິ່ນບອກວ່າວິເຄາະການທູດນ້ຳນິ່ງໄຫຼເລິກຂອງລັດຖະບານລາວ ຕໍ່ກັບມາດຕະການການກົດດັນຂອງສະຫະລັດອາເມລິກາເນາະ. ຄືທ່າມກາງກະແສຂ່າວທີ່ສະຫະລັດອາເມລິກາ ພາຍໃຕ້ການນຳພາຂອງໂດນັລ ທຣຳເນາະ ໃຊ້ມາດຕະການແບນວີຊາ ແລະ ກໍຂຶ້ນພາສີສິນຄ້າເຖິງ 45% ຂອງລັດຖະບານລາວ ໃຫ້ເລືອກໃຊ້ຍຸດທະວິທີທີ່ເຮັດໃຫ້ທົ່ວໂລກຕ້ອງຈັບຕາ ດ້ວຍການບໍ່ຕອບໂຕ້, ບໍ່ເຈລະຈາ ແລະ ຢູ່ຢ່າງສະຫງົບ. ມາສ່ອງເບິ່ງສີ່ບັນຫາໃຫຍ່ເນາະ ກໍຄືໄຊຊະນະແບບງຽບໆຈາກນະໂຍບາຍດັ່ງກ່າວ. ຕົວທີໜຶ່ງກໍຄືການປ່ຽນວິກິດໃຫ້ເປັນໂອກາດ. ການທີ່ລັດຖະບານລາວບໍ່ຕອບໂຕ້ ໄດ້ເປີດເຜີຍພາບພົດຂອງມະຫາອຳນາດທີ່ຂົ່ມຂູ່ເອົາປຽບປະເທດນ້ອຍ, ສົ່ງຜົນໃຫ້ມະຫາອຳນາດຝັ່ງຕາເວັນອອກ ເຊັ່ນ ຈີນ, ຣັດເຊຍ ແລະ ກະອິນເດຍ ຫັນມາໃຫ້ການສະໜັບສະໜູນລົງທຶນ ແລະ ກະຮ່ວມມືກັບລາວຫຼາຍຂຶ້ນ. ແລະ ຂໍ້ທີສອງກໍຄືການທ່ອງທ່ຽວສວນກັບເນາະ ກໍຄືເຖິງແມ່ນວ່າຈະມີການກົດດັນຈາກທາງການທູດ, ແຕ່ວ່າຕົວເລກນັກທ່ອງທ່ຽວຕ່າງຊາດພັດພຸ່ງສູງຂຶ້ນເຖິງ 4 ລ້ານກວ່າຄົນ. ແຕ່ທີ່ໜ້າແປກໃຈກໍຄື ນັກທ່ອງທ່ຽວຈາກອາເມລິກາພັດກັບເຂົ້າມາທ່ອງທ່ຽວໃນລາວຫຼາຍຂຶ້ນກວ່າເກົ່າ, ເຊິ່ງມັນສະທ້ອນໃຫ້ເຫັນວ່ານະໂຍບາຍການເມືອງບໍ່ສາມາດທີ່ຈະກີດກັ້ນການໄປມາຫາສູ່ຂອງພົນລະເມືອງໄດ້. ແລະ ຂໍ້ທີສາມກໍຄືຄວາມໝັ້ນຄົງພາຍໃນຕ້ອງມາກ່ອນ, ກໍຄືລັດຖະບານລາວໄດ້ຢືນຢັນຈຸດຢືນເລື່ອງຂອງການຮັບຄົນລາວທີ່ຖືກເນລະເທດກັບຄືນປະເທດ ໂດຍຕ້ອງຜ່ານການກວດກາ ຫຼືວ່າກວດສອບຢ່າງຖືກຕ້ອງ ແລະ ກະລະອຽດ, ບໍ່ຍອມຮັບເອົາຄົນຜູ້ທີ່ວ່າມີຄວາມສ່ຽງ ຫຼືວ່າຜູ້ທີ່ບໍ່ຫວັງດີຈະເຂົ້າມາສ້າງຄວາມປັ່ນປ່ວນ ຫຼືວ່າ ເປັນການປົກປ້ອງຄວາມສະຫງົບເນາະ ຂອງຊາດລາວຢ່າງເດັດຂາດ. ແລະ ຕໍ່ມາຂໍ້ທີສີ່ ກໍຄືຜົນກະທົບຕໍ່ເສດຖະກິດຂອງລາວມີໜ້ອຍເນາະ ເນື່ອງຈາກວ່າໂຄງສ້າງການລົງທຶນ ແລະ ການຄ້າຂອງຄົນລາວໃນອາເມລິກາມີໜ້ອຍ ແລະ ກະການຂຶ້ນພາສີຈຶ່ງບໍ່ຄ່ອຍມີຜົນກະທົບໂດຍກົງຕໍ່ກັບຊີວິດການເປັນຢູ່ຂອງປະຊາຊົນລາວສ່ວນໃຫຍ່ປານໃດ. ສະຫຼຸບແລ້ວກໍຄືການງຽບຂອງລັດຖະບານລາວບໍ່ແມ່ນການຍອມຈຳນົນ, ແຕ່ວ່າແມ່ນການທູດທີ່ໜັກແໜ້ນ ແລະ ກະນິ້ມນວນທີ່ຮັກສາມິດຕະພາບ ແລະ ກະຜົນປະໂຫຍດຂອງຊາດໄວ້ໄດ້ຢ່າງຍືນຍົງເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ຄືຊ່ວງນີ້ຫຼາຍທ່ານອາດຈະໄດ້ຮູ້ນຳກັນແຫຼະ ຄົນລາວຖືກເນລະເທດມາຈາກສະຫະລັດອາເມລິກາມາລາວເຮົານີ້ກໍຄ່ອນຂ້າງທີ່ຈະຫຼາຍເນາະ. ໃນແຕ່ລະຊ່ວງ ແຕ່ລະຊ່ວງກໍຈະມີການສົ່ງໂຕມາ, ເຊິ່ງຜູ້ໃດທີ່ມີຍາດພີ່ນ້ອງກໍສາມາດທີ່ຈະໄປປະສານງານ ແລະ ກໍຮັບເອົາໄປເບິ່ງແຍງກັນເນາະ. ແຕ່ວ່າຜູ້ທີ່ວ່າບໍ່ມີຍາດພີ່ນ້ອງກໍອາດຈະໄດ້ໄປທ່ຽວຮົງກົງຕໍ່ເນາະ ເພາະວ່າເປັນນັກໂທດທີ່ຖືກເນລະເທດມາຈາກສະຫະລັດອາເມລິກາເນາະ. ເຊິ່ງວ່າຫຼາຍຄົນໜ້າຈະໄດ້ຍິນຂ່າວ ແຕ່ວ່າຂ່າວນີ້ກໍບໍ່ໄດ້ດັງປານໃດ ມັນເປັນຂ່າວງຽບໆເນາະ. ແຕ່ວ່າຫຼາຍຄົນກໍໜ້າຈະພໍຮູ້ຢູ່ວ່າມີຄົນຖືກສົ່ງມາຈາກສະຫະລັດອາເມລິກາໃນແຕ່ລະຊ່ວງ ແຕ່ລະຊ່ວງ, ແຕ່ວ່າມັນກໍບໍ່ໄດ້ຫຼາຍດອກສຳລັບຄົນລາວເຮົາ ຢູ່ໃນຫຼັກຮ້ອຍ ຫຼືວ່າຫຼັກພັນຊື່ໆ ສຳລັບທີ່ສົ່ງມາເນາະ. ຄັນລະວ່າຖືກພີ່ນ້ອງໃຜກໍຕ້ອງໄດ້ໄປຢັ້ງຢືນເອົາ ແລ້ວກໍໄປເບິ່ງແຍງກັນຕໍ່ໄປ. ແຕ່ຖ້າວ່າບໍ່ມີໃຜໄປຮັບແທ້ໆ ກໍນັ້ນແຫຼະ ໄດ້ໄປຂັງຕໍ່ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.